ໜຶ່ງສິ່ງທີ່ເຈົ້າເຮັດ ຖ້າຫາກວ່າເຈົ້າຢາກເທຣດສ້າງກຳໄລໃນຕະຫຼາດນີ້ ກໍຄືການເທຣດຕາມເທຣນ. ຍ້ອນຫຍັງສຸກຈຶ່ງເວົ້າແບບນັ້ນ? ການທີ່ເຮົາເທຣດຕາມເທຣນ ນັ້ນໝາຍຄວາມວ່າ ປັດຈຸບັນນີ້ເຮົາຢູ່ໃນຕະຫຼາດຂາຂຶ້ນ ຫຼືວ່າຂາລົງ. ໃນກໍລະນີທີ່ວ່າຕະຫຼາດກຳລັງເປັນເທຣນຂາຂຶ້ນ, ແນ່ນອນມັນກໍມີຄົນຈຳນວນຫຼາຍຕ້ອງການຊື້ສິນຊັບນັ້ນຫຼາຍ. ໃນກໍລະນີທີ່ວ່າຕະຫຼາດເປັນເທຣນຂາລົງ, ແນ່ນອນຄົນຈຳນວນຫຼາຍກໍຕ້ອງການທີ່ຈະຂາຍຊັບສິນນັ້ນຫຼາຍ. ສະນັ້ນ ເມື່ອໃດກໍຕາມທີ່ວ່າມັນເປັນເທຣນຂາຂຶ້ນ, ເຮົາລໍຈັງຫວະໃນການເຂົ້າຊື້, ເຮົາຈະມີໂອກາດໃນການເກັງກຳໄລຫຼາຍ ແລະ ເມື່ອໃດກໍຕາມທີ່ຕະຫຼາດເປັນເທຣນຂາລົງ, ເຮົາຫາຈັງຫວະຂາຍ, ມີໂອກາດທີ່ເຮົາຈະເທຣດສ້າງກຳໄລໄດ້ຫຼາຍ. ສະນັ້ນ ສຳລັບຄົນໃດທີ່ເທຣດຕາມເທຣນ ຈະຮູ້ເລີຍວ່າການເທຣດຕາມເທຣນນີ້ດີທີ່ສຸດເລີຍ. ຄືເຂົາເຈົ້າບໍ່ເວົ້າກະ Trend is your friend ກໍຄືເທຣນແມ່ນໝູ່ຂອງເຈົ້າ. ສະນັ້ນ ນະປັດຈຸບັນນີ້ໝູ່ຂອງເຮົາເຫັນດີກັນວ່າຈະໄປທາງໃດ, ເຮົາກໍຕ້ອງໄປທາງນັ້ນ, ບໍ່ຕ່າງຫຍັງຈາກການເທຣດເລີຍ. ແຕ່ຖ້າວ່າມື້ນີ້ຕະຫຼາດເປັນເທຣນຂາຂຶ້ນ ແລ້ວເຈົ້າໄປກົດຂາຍ, ແນ່ນອນ ອໍເດີນັ້ນກໍຈະປິດຂຽວ. ໃນກໍລະນີທີ່ຕະຫຼາດເປັນເທຣນຂາລົງ ແຕ່ເຈົ້າໄປກົດຊື້, ອໍເດີນັ້ນມັນກໍຈະປິດແດງ. ສະນັ້ນ ມັນຈະເຮັດໃຫ້ເຈົ້າເສຍທັງເງິນ ເສຍທັງເວລາ. ສະນັ້ນ ດີທີ່ສຸດກໍຄືທຸກຄົນຄວນຫາໃນກໍລະນີທີ່ຕະຫຼາດມັນເປັນເທຣນ ແລ້ວກໍເທຣດ. ສຸກບອກເລີຍ ຜູ້ໃດທີ່ເຂົ້າເທຣດໃນກໍລະນີທີ່ມັນເປັນເທຣນ, ບໍ່ວ່າຈະເປັນເທຣນຂາຂຶ້ນ ຫຼືຂາລົງກໍຕາມ, ຜູ້ນັ້ນຈະສາມາດເກັງກຳໄລໄດ້ຢ່າງແນ່ນອນ.